ປັນຍະວັນຕັງ ຕະຖາ ວາທີ ສີເລສຸ ສຸສະມາຫິຕັງ ເຈໂຕສະມະທະມະນຸຍຸດຕັງ ຕັງເວ ວິນຍູປະສັງສະເຣ. ຜູ້ຮູ້ຍ່ອມສັນເສີນຄົນມີປັນຍາ ເວົ້າຄວາມຈິງ ຕັ້ງໝັ້ນໃນສິນ ປະກອບຄວາມສະຫງົບໃຈນັ້ນແລ. ການມີປັນຍາເປັນໜຶ່ງໃນຄຸນສົມບັດທີ່ຜູ້ຮູ້ຍ່ອມໃຫ້ຄວາມສຳຄັນ ແລະ ສັນເສີນ. ປັນຍາໝາຍເຖິງຄວາມສາມາດໃນການເຂົ້າໃຈ ແລະ ວິເຄາະສິ່ງຕ່າງໆຢ່າງເລິກເຊິ່ງ ແລະ ໃຊ້ຄວາມຮູ້ນັ້ນໃນການຕັດສິນໃຈ ແລະ ການກະທຳຢ່າງເໝາະສົມ. ຜູ້ມີປັນຍາຍ່ອມມີຄວາມສາມາດໃນການແຍກແຍະສິ່ງທີ່ຖືກ ແລະ ຜິດ, ເຫັນຄຸນຄ່າຂອງການທຳຄວາມດີ ແລະ ຫຼີກລ່ຽງການກະທຳທີ່ນຳໄປສູ່ຄວາມເສຍຫາຍ. ການເວົ້າຄວາມຈິງເປັນພື້ນຖານສຳຄັນຂອງຄວາມສຳພັນທີ່ດີ ແລະ ຄວາມເຊື່ອໝັ້ນຕໍ່ກັນ. ຄວາມເວົ້າຄວາມຈິງບໍ່ພຽງແຕ່ສະແດງເຖິງຄວາມຊື່ຕົງ, ແຕ່ຍັງເປັນການຮັກສາສັກສີ ແລະ ກຽດຕິຂອງຕົນເອງ. ການຫຼີກລ່ຽງການໂກຫົກ ຫຼື ປົກປິດຄວາມຈິງ ເຮັດໃຫ້ເຮົາສາມາດສ້າງຄວາມໄວ້ວາງໃຈໃນສັງຄົມ ແລະ ມີຄວາມສຳພັນທີ່ຍັ່ງຍືນ. ການຕັ້ງໝັ້ນໃນສິນເປັນການຍຶດຖືຫຼັກການທີ່ດີໃນການດຳເນີນຊີວິດ. ສິນໝາຍເຖິງກົດເກນ ແລະ ຂໍ້ປະຕິບັດທີ່ຊ່ອຍໃຫ້ເຮົາມີຄວາມປະພຶດທີ່ເໝາະສົມ ທັງໃນດ້ານການກະທຳ ແລະ ການປະຕິບັດຕໍ່ຜູ້ອື່ນ. ການຕັ້ງໝັ້ນໃນສິນຊ່ອຍໃຫ້ເຮົາສາມາດດຳເນີນຊີວິດດ້ວຍຄວາມມີລະບຽບ ແລະ ມີຄວາມຮັບຜິດຊອບ, ເຮັດໃຫ້ສັງຄົມຮອບຕົວມີຄວາມສະຫງົບສຸກ. ການປະກອບຄວາມສະຫງົບໃຈ ເປັນການຝຶກຝົນຈິດໃຈໃຫ້ມີຄວາມສະຫງົບ ແລະ ສຸຂຸມ. ການຝຶກສະມາທິ ແລະ ການປະຕິບັດທຳເປັນວິທີການທີ່ຊ່ອຍໃຫ້ເຮົາສາມາດຄວບຄຸມອາລົມ ແລະ ຄວາມຄິດຂອງຕົນເອງໄດ້. ເມື່ອຈິດໃຈສະຫງົບ, ເຮົາຈະມີຄວາມສາມາດໃນການປະເຊີນກັບບັນຫາ ແລະ ຄວາມທ້າທາຍຕ່າງໆ ດ້ວຍຄວາມມີສະຕິປັນຍາ ແລະ ມີສະມາທິ, ເຮັດໃຫ້ເຮົາສາມາດຕັດສິນໃຈ ແລະ ແກ້ໄຂບັນຫາໄດ້ຢ່າງມີປະສິດທິພາບ. ນອກຈາກນີ້, ການປະກອບຄວາມສະຫງົບໃຈຍັງໝາຍເຖິງການມີທັດສະນະຄະຕິທີ່ດີຕໍ່ຊີວິດ ແລະ ການມອງໂລກໃນແງ່ບວກ. ຄວາມສະຫງົບໃຈເຮັດໃຫ້ເຮົາສາມາດມອງເຫັນຄຸນຄ່າ ແລະ ຄວາມງົດງາມຂອງສິ່ງຮອບຕົວ. ແມ່ນໃນຊ່ວງເວລາທີ່ມີຄວາມທ້າທາຍ, ການຮັກສາຄວາມສະຫງົບໃຈຊ່ອຍໃຫ້ເຮົາສາມາດຮັກສາຄວາມສຸກ ແລະ ຄວາມເພິ່ງພໍໃຈໃນຊີວິດປະຈຳວັນໄດ້. ການມີປັນຍາ, ເວົ້າຄວາມຈິງ, ຕັ້ງໝັ້ນໃນສິນ ແລະ ປະກອບຄວາມສະຫງົບໃຈ ເປັນຄຸນສົມບັດທີ່ຜູ້ຮູ້ສັນເສີນ, ເພາະເປັນປັດໄຈທີ່ຊ່ອຍໃຫ້ເຮົາສາມາດດຳເນີນຊີວິດຢ່າງມີຄຸນຄ່າ ແລະ ມີຄວາມສຸກ. ເມື່ອເຮົາປະຕິບັດຕາມຫຼັກການເຫຼົ່ານີ້, ເຮົາຈະສາມາດສ້າງຄວາມສຳພັນທີ່ດີກັບຜູ້ອື່ນ, ມີຄວາມສະຫງົບສຸກພາຍໃນໃຈ ແລະ ສາມາດປະເຊີນກັບຄວາມທ້າທາຍຂອງຊີວິດໄດ້ຢ່າງມີປະສິດທິພາບ.